ພິທີໄດ້ຈັດຂຶ້ນໃນວັນທີ 26 ມັງກອນ 2026 ໂດຍການເປັນກຽດເຂົ້າຮ່ວມຂອງທ່ານ ເພັງນິລັນ ຄຳພັນເພັງ ປະທານສະພາປະຊາຊົນແຂວງໄຊຍະບູລີ, ທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງ, ທ່ານ ຄຳຫຼ້າ ຜິວວັນນາ ເລຂາພັກເມືອງໄຊຍະບູລີ, ມີເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ 11 ເມືອງ, ມີຫົວໜ້າ, ຮອງຫົວໜ້າພະແນກການຂອງແຂວງ, ພ້ອມດ້ວຍພໍ່ແມ່ປະຊາຊົນພາຍໃນ 16 ບ້ານເຂົ້າຮ່ວມ. ໃນພິທີ, ທ່ານ ຈັນເພັງ ອູ່ທອງຄຳ ປະທານຄະນະກຳມະການປົກຄອງເມືອງໄຊຍະບູລີ ໄດ້ຂຶ້ນລາຍງານການກະກຽມສ້າງຕັ້ງຕາແສງນາລາທ່າເດື່ອ ເມືອງໄຊຍະບູລີ ແຂວງໄຊຍະບູລີ, ເຊິ່ງທ່ານໄດ້ກ່າວວ່າ ເຂດສ້າງຕັ້ງຕາແສງນາລາທ່າເດື່ອ ເປັນເຂດພູພຽງກວມເອົາ 60 ສ່ວນຮ້ອຍ, ເຂດພູດອຍກວມເອົາ 40 ສ່ວນຮ້ອຍ, ມີເນື້ອທີ່ທັງໝົດ 57 ລ້ານກິໂລຕາແມັດ, ປະກອບມີ 16 ບ້ານ, 236 ໜ່ວຍຄອບຄົວ, 2,395 ຄອບຄົວ, ມີພົນລະເມືອງ 12,672 ຄົນ, ຍິງ 6,160 ຄົນ, ປະກອບມີແປດເຜົ່າ. ໂຄງປະກອບການຈັດຕັ້ງຂອງຕາແສງນາລາທ່າເດື່ອ ປະກອບມີຫ້າໜ່ວຍງານ. ຈາກນັ້ນກໍໄດ້ຮັບຟັງການຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການຍຸບບ້ານໃຫຍ່ພັດທະນານາລາ, ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕັ້ງຕາແສງຂອງເມືອງໄຊຍະບູລີ, ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕັ້ງຄະນະຄຸ້ມຄອງບໍລິຫານຊຸມຊົນສີ່ຊຸມຊົນ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງວ່າດ້ວຍການຍຸບຄະນະພັກຮາກຖານນາລາ ແລະ ສີ່ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການສ້າງຕັ້ງອົງຄະນະພັກຕາແສງນາລາທ່າເດື່ອ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງວ່າດ້ວຍການສ້າງຕັ້ງສີ່ໜ່ວຍພັກ ຂຶ້ນກັບຄະນະພັກຕາແສງ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການບົ່ງຕົວແຕ່ງຕັ້ງກຳມະການຄະນະພັກຕາແສງ, ຄະນະປະຈຳພັກ, ເລຂາ, ຮອງເລຂາ ແລະ ຮອງປະທານຄະນະພັກຕາແສງ, ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ຄະນະໜ່ວຍພັກຊຸມຊົນ ທີ່ຂຶ້ນກັບຄະນະພັກຕາແສງນາລາທ່າເດື່ອ, ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການບົ່ງຕົວແຕ່ງຕັ້ງປະທານ, ຮອງປະທານ ແລະ ຫົວໜ້າໜ່ວຍງານຂອງຄະນະກຳມະການປົກຄອງຕາແສງນາລາທ່າເດື່ອ, ເຊິ່ງປະກອບມີທ່ານ ເພັດມັງກອນ ສີວິໄລ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງນາລາທ່າເດື່ອ, ທ່ານ ສົມພິດ ສິງສະຖິດ ແລະ ພັນຕີ ຈິດຕະພອນ ແສງຂັນຫຼ້າ ເປັນຮອງປະທານ. ຈາກນັ້ນກໍໄດ້ມອບລົດຈັກ, ຄອມພິວເຕີໃຫ້ຕາແສງນາລາທ່າເດື່ອ ແລະ ມອບໂທລະໂຄ່ງໃຫ້ໂຮງຮຽນ ມສ ນາລາ. ພ້ອມນີ້ກໍໄດ້ຮ່ວມພິທີຫຼັນຄ້ອງເກົ້າບາດ, ເປີດປ້າຍເພື່ອປະກາດການສ້າງຕັ້ງຕາແສງນາລາທ່າເດື່ອຢ່າງເປັນທາງການ. ຂະບວນທັບນັກກິລາຄົນພິການທີມຊາດລາວ ໄດ້ເດີນທາງເຖິງບ້ານເກີດເມືອງນອນເປັນທີ່ຮຽບຮ້ອຍແລ້ວ ໃນວັນທີ 27 ມັງກອນ 2026 ທີ່ຂົວມິດຕະພາບລາວໄທແຫ່ງທີ 1 ນະຄອນຫຼວງວຽງຈັນ, ພາຍຫຼັງສ້າງຜົນງານໄດ້ເປັນປະຫວັດສາດໜ້າໃໝ່, ຍາດໄດ້ 18 ຫຼຽນ, ໃນນັ້ນຍາດໄດ້ສອງຫຼຽນຄຳ, ຫ້າຫຼຽນເງິນ ແລະ 11 ຫຼຽນທອງ, ລວມ 18 ຫຼຽນ, ຈັດຢູ່ໃນອັນດັບທີ 9 ໃນງານມະຫະກຳກິລາຄົນພິການອາຊຽນຄັ້ງທີ 13 ຫຼື ອາຊຽນພາຣາເກມ 2025 ລະຫວ່າງວັນທີ 20 ຫາ 26 ມັງກອນ 2026 ທີ່ນະຄອນລາຊະສີມາ ປະເທດໄທ. ນຳໂດຍທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ ແລະ ໃຫ້ກຽດຕ້ອນຮັບຢ່າງອົບອຸ່ນຈາກທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນຮອງປະທານຄະນະກຳມະການພາຣາແລມປິກແຫ່ງຊາດລາວ, ມີທ່ານຫົວໜ້າກົມ, ຮອງຫົວໜ້າກົມ, ບັນດາທ່ານຄະນະບໍລິຫານງານຄະນະກຳມະການພາຣາແລມປິກແຫ່ງຊາດລາວ, ຜູ້ໃຫ້ການສະໜັບສະໜູນ ພ້ອມດ້ວຍຄູຝຶກ ແລະ ນັກກິລາຄົນພິການ ຕະຫຼອດຮອດມວນຊົນຊາວລາວ ຮ່ວມສະແດງຄວາມຍິນດີ. ໂອກາດນີ້ ທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ ໄດ້ໃຫ້ສຳພາດວ່າ. ເນື່ອງໃນໂອກາດເຂົ້າຄະນະກິລາທີມຊາດລາວເຂົ້າຮ່ວມແຂ່ງຂັນງານມະຫະກຳກິລາຄັ້ງທີ 13 ທີ່ລາຊະອານາຈັກໄທເປັນເຈົ້າພາບນີ້ ຖືວ່າຜົນງານໄດ້ລື່ນຄາດໝາຍ ໃນຄາດໝາຍທີ່ວາງໄວ້ເບື້ອງຕົ້ນກ່ອນຈະເຂົ້າຮ່ວມງານດັ່ງກ່າວນັ້ນ ແມ່ນຄະນະກິລາທີມຊາດລາວເນາະ ສູ້ຊົນຍາດໄດ້ຜົນງານ ໜຶ່ງຫຼຽນຄຳ, ສາມຫຼຽນເງິນ ແລະ ຫ້າຫຼຽນທອງ. ແຕ່ໃນຜົນງານຕົວຈິງປາກົດອອກມານັ້ນ ແມ່ນຄະນະນັກກິລາທີມຊາດລາວສາມາດຍາດໄດ້ ລື່ນຄາດໝາຍ ຄືໄດ້ຫຼຽນຄຳ ສອງຫຼຽນຄຳ ຫ້າຫຼຽນເງິນ 11 ຫຼຽນທອງ. ຖືວ່າສະຫຼຸບແລ້ວແມ່ນແຕ່ລະຫຼຽນແມ່ນໄດ້ລື່ນຄາດໝາຍເກືອບເທົ່າຕົວ. ທັງໝົດນີ້ກໍຍ້ອນພັກ ແລະ ລັດຖະບານ ກໍຄືຄະນະນຳທຸກທ່ານໄດ້ຊີ້ນຳນຳພາຢ່າງໃກ້ຊິດ ແລະ ຕອບສະໜອງງົບປະມານ, ສິ່ງເອື້ອອຳນວຍຄວາມສະດວກໃຫ້ການຊີ້ນຳຕະຫຼອດມາ, ຈຶ່ງສາມາດໄດ້ຮັບຜົນສຳເລັດຕາມລະດັບຄາດໝາຍ ແລະ ກະໂດຍສະເພາະແມ່ນລື່ນຄາດໝາຍ. ໄດ້ສອງຫຼຽນຄຳນີ້ແມ່ນຫຼຽນຄຳປະຫວັດສາດທຳອິດ ຢູ່ໃນ 12 ຄັ້ງຜ່ານມາ ບໍ່ເຄີຍໄດ້ຮັບຫຼຽນຄຳ, ແຕ່ຄັ້ງທີ 13 ນີ້ເອີ້ນວ່າແມ່ນສອງຫຼຽນຄຳປະຫວັດສາດທີ່ນັກກິລາທີມຊາດລາວຍາດໄດ້ ກໍຄືນັກກິລາຄົນພິການຍິງປືນ ປະເພດກິລາຍິງປືນ ແລະ ປະເພດກິລາຟັນດາບ ເປັນປະເພດກິລາສ້າງຕັ້ງໃໝ່ ແຕ່ຍາດໄດ້ສອງຫຼຽນຄຳ ເຖິງເປັນປະຫວັດສາດນີ້. ແລະ ໄດ້ຜົນງານທັງໝົດນີ້ ກໍຍ້ອນວ່າເນາະ ຄະນະນຳທຸກຂັ້ນເນາະ ກໍຄືກະຊວງສຶກສາທິການ ແລະ ກິລາ ໄດ້ຊີ້ນຳຢ່າງໃກ້ຊິດ ໄດ້ຕອບສະໜອງທາງດ້ານງົບປະມານ, ສິ່ງເອື້ອອຳນວຍຄວາມສະດວກ. ອັນທີສອງ ອັນສຳຄັນກໍແມ່ນໄດ້ການປະກອບສ່ວນຈາກບໍລິສັດ, ຫ້າງຮ້ານ ແລະກະນັກທຸລະກິດຈຳນວນໜຶ່ງ, ໂດຍສະເພາະແມ່ນສະຫະພັນກິລາແຕ່ລະປະເພດ ໄດ້ສຸມເຫື່ອສຸມແຮງ ສຸມຈິດສຸມໃຈປະກອບສ່ວນເນາະ ທາງດ້ານສະຕິປັນຍາ ແລະກະທາງດ້ານທຶນຮອນໃຫ້ແກ່ນັກກິລາຂອງຕົນແຕ່ລະປະເພດ. ອັນສຳຄັນທີ່ສຸດລະແມ່ນກອງເລຂາຂອງພວກເຮົາ, ໂດຍສະເພາະແມ່ນກົມກິລາມວນຊົນ ພະລະສິລະປະ ເປັນໃຈກາງໃນການປະສານງານ, ໃຈກາງໃນການຈັດຕັ້ງປະຕິບັດ ເພື່ອສາມາດຂັບເຄື່ອນການກະກຽມຄວາມພ້ອມ ແລະກະການເຂົ້າຮ່ວມແຂ່ງຂັນ ສາມາດຍາດໄດ້ຜົນງານດັ່ງກ່າວໄດ້ລື່ນຄາດໝາຍ. ອັນທີ່ສຳຄັນທີ່ຂາດບໍ່ໄດ້ກໍແມ່ນຄືຄູ່ຮ່ວມມືຂອງພວກເຮົາຢູ່ໃນອົງການຈັດຕັ້ງກິລາໃນລະດັບອະນຸພາກພື້ນ, ພາກພື້ນ ແລະ ສາກົນຈຳນວນໜຶ່ງ, ເຮັດໃຫ້ການຝຶກແອບຝຶກຊ້ອມ, ໂດຍສະເພາະແມ່ນການຊ່ວຍເຫຼືອທາງດ້ານເຕັກນິກວິຊາການ, ພວກເຮົາຈຶ່ງສາມາດຍາດໄດ້ຜົນງານດັ່ງກ່າວ. ແລະ ໃນນີ້ ຄູຝຶກ ນັກກິລາເອງກໍສຸມຈິດສຸມໃຈໃສ່ ດ້ວຍນ້ຳໃຈຕໍ່ສູ້ຂອງນັກກິລາເນາະ ໄດ້ສູ້ຊົນບາກບັ່ນເນາະ ສູ້ຈົນນາທີສຸດທ້າຍຂອງຄູ່ແຂ່ງຂອງພວກເຮົາກໍສາມາດຍາດໄດ້ ທັງໝົດແມ່ນ ຄາດໝາຍລວມຫັ້ນແມ່ນເກົ້າຫຼຽນ, ດຽວນີ້ເຮົາໄດ້ 18 ຫຼຽນ ທັງໝົດໃນສາມປະເພດຫັ້ນ. ໃນສຸດທ້າຍນີ້ ກໍຂໍຂອບໃຈນຳພັກລັດ ກໍຄືຄະນະນຳການຈັດຕັ້ງທຸກພາກສ່ວນ, ໂດຍສະເພາະສະຫະພັນກິລາທຸກປະເພດ, ຄະນະນຳຄູຝຶກ, ນັກກິລາທີ່ໄດ້ປະກອບສ່ວນຢ່າງຈິງຈັງ, ແຂງແຮງ, ດ້ວຍຈິດໃຈບຸກທະລຸຢ່າງຕັ້ງໜ້າ. ແລະ ຢູ່ໃນໂອກາດໜ້ານີ້ ໃນແຜນສະເພາະ ຈຸດສຸມສະເພາະໜ້ານີ້ ແມ່ນອັນທີໜຶ່ງ ແລະ ແມ່ນຄະນະກຳມະການພາຣາລິມປິກ ກໍຄືກິລາເນາະ ນັກກິລາທີມຊາດຂອງພວກເຮົາຈະໄດ້ສືບຕໍ່ປັບປຸງ ຂໍ້ໃດທີ່ເຮົາຍັງມີຊ່ອງວ່າງ, ຂໍ້ໃດທີ່ເຮົາຍັງມີຈຸດອ່ອນ, ພວກເຮົາຈະປັບປຸງ ປ່ຽນແປງໃຫ້ຫັນປ່ຽນແປງໃໝ່ ຫັນປ່ຽນໃໝ່ທີ່ຕັ້ງໜ້າ ເພື່ອຍາດໄດ້ຜົນງານໃໝ່ໃຫຍ່ກວ່າເກົ່າ. ພ້ອມນີ້ ທ່ານ ສິບປະກອນ ພົມມະວົງສາ ປະທານສະຫະພັນຍິງປືນຄົນພິການແຫ່ງຊາດລາວ ຍັງໄດ້ໃຫ້ສຳພາດເຖິງຄວາມຮູ້ສຶກ ແລະ ເປົ້າໝາຍຂອງການພັດທະນານັກກິລາຕື່ມວ່າ. ສະບາຍດີ, ຂ້າພະເຈົ້າເນາະ ທ້າວ ສິດປະກອນ ພົມມະວົງສາ ໃນນາມປະທານສະຫະພັນຍິງປືນຄົນພິການແຫ່ງຊາດລາວເນາະ ກໍມີຄວາມຮູ້ສຶກດີໃຈ ແລະ ກໍພາກພູມໃຈທີ່ວ່າສາມາດນຳທັບນັກກິລາຍິງປືນຄົນພິການແຫ່ງຊາດລາວເຮົາ ສາມາດຍາດເອົາໄດ້ໜຶ່ງຫຼຽນຄຳເນາະ ແລ້ວກໍສາມຫຼຽນທອງແດງ ຖືວ່າເປັນຫຼຽນທີ່ພາກພູມໃຈ ແລ້ວກໍເປັນຫຼຽນຄັ້ງປະຫວັດສາດໃນພາຣາເກມເນາະ. ໃນ ຄັ້ງນີ້ເນາະ ການແຂ່ງຂັນພາລາເກມເນາະ ຢູ່ທີ່ປະເທດໄທ ຢູ່ທີ່ນະຄອນລາຊະສີມາຄັ້ງນີ້ ກໍແມ່ນວ່າເຮົາໄດ້ຄວາມຮ່ວມມື ຮ່ວມແຮງຮ່ວມໃຈກັບນັກກິລາ ແລະ ຄູຝຶກເນາະ, ໂດຍສະເພາະກໍແມ່ນນັກກິລາເຮົາແມ່ນມຸ່ງໝັ້ນເນາະ ເພື່ອຈະຍາດແຍ່ງເອົາຫຼຽນຄຳ ເພື່ອໃຫ້ມັນເປັນຫຼຽນທີ່ສຳຄັນທີ່ສຸດຂອງປະເທດຊາດເນາະ. ແລ້ວກໍອີກຢ່າງໜຶ່ງກໍ ກ່ອນອື່ນເນາະ ກ່ອນຈະມາຮອດປັດຈຸບັນນີ້ໄດ້ ກໍຍ້ອນວ່າມີການຊີ້ນຳນຳພາເນາະ ຈາກພາກລັດ ກໍຄືຄະນະກົມ ຫຼື ປະທານພາຣາລິມປິກເນາະ. ແລ້ວກໍອີກຢ່າງໜຶ່ງກໍຂໍຂອບໃຈທາງປະເທດໄທໃຫ້ການຊ່ວຍເຫຼືອ ທີ່ວ່າໃຫ້ນັກກິລາເຮົາໄດ້ໄປເກັບໂຕເນາະ ເພື່ອຝຶກຊ້ອມຍິງປືນຢູ່ທີ່ປະເທດໄທເນາະ. ແລ້ວກໍທາງສະຫະພັນຍິງປືນຄົນພິການແຫ່ງຊາດລາວ ກໍຈະຂໍສືບຕໍ່ເນາະ ອັນພາລະກິດອັນເດັ່ນ ທີ່ມີຜົນເດັ່ນເນາະ ແລ້ວກະຈະສ້າງໃຫ້ນັກກິລາຍິງປືນຄົນພິການເຮົານີ້ເນາະ ກ້າວໄປສູ່ສາກົນໃຫ້ໄດ້. ແລະ ອີກຢ່າງໜຶ່ງເນາະ ກະນັກກິລາທີມຊາດເນາະ ທີ່ວ່າຈະກະກຽມເຂົ້າຮ່ວມການແຂ່ງຂັນເນາະ ຄັ້ງທີ 14 ເຊິ່ງມາເລເຊຍເປັນເຈົ້າພາບນີ້ເນາະ ທາງສະຫະພັນຍິງປືນກໍມີແຜນວ່າຈະມີການຝຶກຊ້ອມເນາະ ເພື່ອໃຫ້ມັນເປັນອາຊີບ ເພື່ອໃຫ້ມັນເປັນແຮງຈູງໃຈ ຫຼື ແຮງບັນດານໃຈໃຫ້ກັບນ້ອງໆຄົນພິການ ທີ່ວ່າຄິດ ທີ່ວ່າຍັງດ້ອຍໂອກາດຢູ່ເນາະ ໃຫ້ມີການເທົ່າທຽມກັບຄົນທົ່ວໄປໃນສັງຄົມເນາະ. ໂອກາດດຽວກັນນີ້ກໍຍັງໄດ້ສຳພາດ ທ້າວ ໄຊສະຫວັນ ມະຫາໄຊ ນັກກິລາຍິງປືນຄົນພິການທີມຊາດລາວ ທີ່ສາມາດຍັດໄດ້ຫຼຽນຄຳຄັ້ງນີ້ໃຫ້ຮູ້ວ່າ. ສະບາຍດີ, ຂ້າພະເຈົ້າຊື່ທ້າວ ສະເຫຼີມໄຊ ໄຊຍະສິດ, ນັກກິລາຟັນດາບ. ມື້ນີ້ກໍຮູ້ສຶກດີອົກດີໃຈຫຼາຍທີ່ຕົນເອງສາມາດສ້າງຊື່ສຽງໃຫ້ແກ່ປະເທດຊາດ ທີ່ສາມາດຍາດມາໄດ້ໜຶ່ງຫຼຽນຄຳ ແລະກະສອງຫຼຽນທອງແດງ. ໃນຕໍ່ໜ້າກໍມີແຜນພັດທະນາຕົວເອງ ກໍຄືພັດທະນາໃຫ້ມັນດີຂຶ້ນກວ່າເກົ່າເລື້ອຍໆ ທີ່ພັດທະນາໃຫ້ກ້າວໄປສູ່ລະດັບເອຊຽນ ຫຼືວ່າກ້າວໄປສູ່ລະດັບທີ່ມັນສູງສຸດທີ່ສຸດ. ຢາກຝາກຂອບໃຈພໍ່ແມ່ພີ່ນ້ອງ, ຝາກຂອບໃຈໂຄດ, ຝາກຂອບໃຈໝູ່ເພື່ອນທີ່ສົ່ງແຮງໃຈ, ສົ່ງເຊຍເຮົາ ຈົນສາມາດຍາດຜົນງານອັນດັບໜຶ່ງມາໄດ້. ຂໍຂອບໃຈ. ຫຼັງຈາກການຕ້ອນຮັບຢ່າງອົບອຸ່ນທີ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 1 ແລ້ວ, ຄະນະນຳລວມໄປເຖິງບັນດາຄູຝຶກ ແລະ ນັກກິລາ ກໍຍັງໄດ້ເດີນທາງເພື່ອໄປກາບໄຫວ້ສັກກາລະບູຊາຢູ່ທີ່ອະນຸສອນສະຖານປະທານໄກສອນ ພົມວິຫານຕື່ມອີກ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບໍລິສັດດັ່ງກ່າວ ໂດຍການເຂົ້າຮ່ວມຂອງພັນໂທ ບຸນຖົມ ດວງມະນີ ຮອງຫົວໜ້າຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ, ມີພະນັກງານວິຊາການ ພ້ອມດ້ວຍພະນັກງານພາຍໃນບໍລິສັດດັ່ງກ່າວເຂົ້າຮ່ວມ. ພັນຕີ ກັນຫາ ສີສຸວັນ ຮອງຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ ໄດ້ກ່າວຈຸດປະສົງໃນການຝຶກອົບຮົມໃນຄັ້ງນີ້ ເພື່ອເປັນການຍົກລະດັບຄວາມຮູ້ໃນການນຳໃຊ້ໄຟຟ້າໄພຈາກອາຍແກັສ ແລະ ເພີ່ມທະວີສະຕິໃນການສະກັດກັ້ນຕ້ານອັກຄີໄພ, ພ້ອມທັງໄດ້ຍົກໃຫ້ເຫັນເຖິງສາເຫດ ແລະ ຜົນເສຍຫາຍຈາກການເກີດອັກຄີໄພ, ເຊິ່ງໄດ້ສ້າງຄວາມເສຍຫາຍທາງດ້ານຊັບສິນ, ສຸຂະພາບ ແລະ ຊີວິດຂອງປະຊາຊົນບັນດາເຜົ່າເປັນຈຳນວນຫຼວງຫຼາຍໃນແຕ່ລະປີ. ຍ້ອນເຫັນໄດ້ເຖິງຜົນເສຍຫາຍ ແລະ ໄພອັນຕະລາຍດັ່ງກ່າວ, ທາງພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນ ຈຶ່ງໄດ້ຈັດຝຶກອົບຮົມວຽກງານສະກັດກັ້ນ ແລະ ຕ້ານອັກຄີໄພ ເພື່ອໃຫ້ຄະນະຮັບຜິດຊອບ ແລະ ພະນັກງານ ນຳເອົາຄວາມຮູ້, ຫຼັກການ, ວິທີການ ໄປນຳໃຊ້ເຂົ້າໃນການປົກປ້ອງສິດຜົນປະໂຫຍດ, ຫຼີກລ່ຽງຈາກການເກີດອັກຄີໄພທີ່ອາດຈະເກີດຂຶ້ນ ເພື່ອຄວາມປອດໄພ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ພ້ອມກັນນັ້ນ ກໍໄດ້ອະທິບາຍຄວາມຮູ້ພື້ນຖານກ່ຽວກັບການສະກັດກັ້ນ ແລະ ຕ້ານອັກຄີໄພ, ວິທີປະຕິບັດເມື່ອເກີດອັກຄີໄພ, ການເອົາຕົວລອດຈາກການເກີດອັກຄີໄພ, ການຊ່ວຍເຫຼືອຜູ້ຖືກເຄາະຮ້າຍຈາກສະຖານທີ່ເກີດເຫດ, ການປ້ອງກັນສະຖານທີ່ເກີດເຫດ, ພ້ອມທັງອະທິບາຍວິທີການນຳໃຊ້ອຸປະກອນຂັ້ນຕອນພື້ນຖານໃນການດັບມອດໄຟໃນຂັ້ນຕອນເບື້ອງຕົ້ນ ເຊັ່ນ ຜົງເຄມີແຫ້ງ, ການນຳໃຊ້ນ້ຳດັບໄຟ, ເຄມີໂຟມ, ທາດອາຍບໍ່ຕິດໄຟ, ການກວດກາບັ້ງມອດໄຟ, ລະບົບສຽງສັນຍານເຕືອນໄພ ແລະ ລະບົບນ້ຳປະປາທີ່ຕິດຕັ້ງຕາມຈຸດຕ່າງໆ ໃຫ້ຢູ່ໃນສະພາບພ້ອມໃຊ້ງານຢູ່ສະເໝີ ແລະ ໄດ້ສາທິດການນຳໃຊ້ອຸປະກອນມອດໄຟຂັ້ນພື້ນຖານ, ການຈຳລອງເວລາມີເຫດເກີດໄຟໄໝ້ ໃຫ້ບັນດາຜູ້ເຂົ້າຮ່ວມໄດ້ຮັບຊົມໃນການນຳໃຊ້ບັ້ງມອດໄຟ, ການມອດໄຟຈາກຖັງແກັດ, ການສະກັດກັ້ນ ແລະ ມອດໄຟຂັ້ນພື້ນຖານ ກ່ອນເຈົ້າໜ້າທີ່ດັບເພີງມາຊ່ວຍຢ່າງປອດໄພ. ສະຫຼອງພະໄຕປິດົກລາວ ຈັດຂຶ້ນໃນຕອນແລງຂອງວັນທີ 26 ມັງກອນ 2026 ໂດຍໄດ້ມີການຕັ້ງຂະບວນລົດແຫ່ແຕ່ສວນສາທາລະນະເຈົ້າຟ້າງຸ່ມໄປຫາຫໍຄຳ ແລະ ໄປສົມທົບກັບຂະບວນໃຫຍ່ແຕ່ປະຕູໄຊ ຍ່າງໄປຫາພະທາດຫຼວງວຽງຈັນ, ນຳໜ້າຂະບວນໂດຍລາຊະລົດ, ພະພຸດທະຮູບ, ພະໄຕປິດົກ ແລະ ຂະບວນຍ່າງຂອງພະເຖລານຸເຖລະ, ເຊິ່ງນຳພາໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍຮອງປະທານຄະນະບໍລິຫານງານສູນກາງ ແລະ ພະສົງສາມະເນນ, ຕະຫຼອດຮອດຂະບວນກ້ອນກຳລັງຈາກນັກຮຽນເຍົາວະຊົນ, ຂະບວນສິລະປະຊຸດຊົນເຜົ່າ, ຂະບວນການນຳພັກລັດ ເຂົ້າຮ່ວມໂດຍທ່ານ ອາດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຊາວພຸດເຂົ້າຮ່ວມຢ່າງເປັນຂະບວນການຕະຫຼອດເສັ້ນທາງ ຈົນກ້າວສູ່ພິທີເປີດງານ ຢູ່ທີ່ລານດ້ານໜ້າຮູບປັ້ນເຈົ້າໄຊຍະເສດຖາທິລາດ ເດີ່ນພະທາດຫຼວງ. ໃນພິທີໄດ້ຮັບຟັງຜົນສຳເລັດຂອງການຈັດພິມພະໄຕປິດົກລາວ, ການຈັດງານສະເຫຼີມສະຫຼອງ ແລະ ໃນໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໃນນາມຕາງໜ້າການນຳພັກລັດ ກໍໄດ້ກ່າວມີຄຳເຫັນວ່າ ພະໄຕປິດົກແມ່ນພະຄຳພີສັກສິດ ແລະ ເປັນຄຳພີສູງສຸດໃນທາງພະພຸດທະສາສະໜາ ທີ່ໄດ້ບັນຈຸຫຼັກທຳຄຳສອນອັນບໍລິສຸດຜຸດຜ່ອງຂອງພະພຸດທະເຈົ້າ, ເຊິ່ງປະກອບດ້ວຍພະວິໄນປິດົກ 21,000 ພະທຳມະຂັນ, ພະສຸດຕັນຕະປິດົກ 21,000 ພະທຳມະຂັນ ແລະ ພະອະພິທຳປິດົກ 42,000 ພະທຳມະຂັນ, ລວມທັງໝົດເປັນ 84,000 ພະທຳມະຂັນ. ເນື້ອໃນໃຈຄວາມຂອງພະໄຕປິດົກ ສະຫຼຸບໃຈຄວາມເຂົ້າມີສາມຢ່າງຄື ບໍ່ປະພຶດຄວາມອະກຸສົນ ຫຼື ລະຄວາມຊົ່ວທັງປວງ, ສ້າງສົມແຕ່ກຸສົນ, ສ້າງຄຸນງາມຄວາມດີ, ເສີມສ້າງຈິດໃຈຂອງຕົນໃຫ້ບໍລິສຸດສະອາດຢູ່ສະເໝີ. ພະໄຕປິດົກແມ່ນຄັງສະສົມຄວາມຮູ້ດ້ານຕ່າງໆທາງພະພຸດທະສາສະໜາ. ສະນັ້ນ ໃນສະຕະວັດທີ 14 ເຈົ້າຟ້າງຸ່ມມະຫາລາຊາວິລະກະສັດ ຜູ້ທ້ອນໂຮມປະເທດລາວລ້ານຊ້າງເປັນເອກະພາບ ໄດ້ນຳເອົາພະພຸດທະສາສະໜາ ແລະ ພະໄຕປິດົກຈາກຕ່າງປະເທດມາສູ່ປະເທດລາວລ້ານຊ້າງ. ຈາກນັ້ນ ຫຼັກຄຳສອນທາງພຸດທະສາສະໜາໄດ້ມີບົດບາດສຳຄັນໃນການສຶກສາອົບຮົມປະຊາຊົນລາວບັນດາເຜົ່າ ໃຫ້ຕັ້ງຢູ່ໃນສິນ ກິນໃນທຳ ແລະ ກາຍເປັນສະຖາບັນທີ່ດຳລົງຄົງໄວ້ ເຊິ່ງວັດທະນະທຳຮີດຄອງປະເພນີ ອັນເປັນເອກະລັກຂອງລາວເຮົາຈົນເຖິງທຸກວັນນີ້. ເຊິ່ງຫຼາຍປະເທດໃນໂລກທີ່ນັບຖືພຸດທະສາສະໜານິກາຍເຖວະລາດ ໄດ້ມີພະໄຕປິດົກເປັນຂອງຕົນເອງ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ, ປະຊາຊົນລາວບັນດາເຜົ່າສ່ວນຫຼວງຫຼາຍແມ່ນນັບຖືພະພຸດທະສາສະໜາມາແຕ່ດົນນານ. ພະສົງສາມະເນນໄດ້ເຄີຍມີບົດບາດໃນການນຳເອົາຫຼັກສິນທຳຄຳສອນຂອງພະພຸດທະເຈົ້າ ສົມທົບແໜ້ນກັບແນວທາງນະໂຍບາຍຂອງພັກລັດ ໄປເທດສະໜາເຜີຍແຜ່ສຶກສາອົບຮົມປະຊາຊົນບັນດາເຜົ່າ ໃຫ້ມີຄວາມສາມັກຄີ, ເອື້ອເຟື້ອເຜື່ອແຜ່ຊ່ວຍເຫຼືອເຊິ່ງກັນແລະກັນ, ໃຫ້ມີນ້ຳໃຈຮັກຫອມປະເທດຊາດ, ຮັກບັນພະບຸລຸດ, ຮັກພະພຸດທະສາສະໜາທີ່ແທ້ຈິງ, ເພື່ອໃຫ້ພະສົງສາມະເນນ, ບັນດາຊາວພຸດລາວ ແລະ ຜູ້ມີຄວາມສົນໃຈໄດ້ຄົ້ນຄວ້າສຶກສາຫຼັກທຳຄຳສັ່ງສອນທີ່ແທ້ຈິງຂອງພະພຸດທະເຈົ້າ ໃຫ້ເຂົ້າໃຈໄດ້ຢ່າງເລິກເຊິ່ງ, ເພື່ອນຳເອົາຄຳສັ່ງສອນໄປຈັດຕັ້ງປະຕິບັດໃຫ້ເກີດປະໂຫຍດແກ່ຕົນເອງ ແລະ ສັງຄົມ ກໍຄືປະເທດຊາດ. ຂ້າພະເຈົ້າຈຶ່ງອະນຸໂມທະນາເປັນຢ່າງຍິ່ງ ທີ່ຄະນະສົງລາວໄດ້ພ້ອມພຽງກັນຊຳລະກວດແກ້ໃຫ້ສົມບູນທີ່ສຸດ ແລະ ນຳໄປເຜີຍແຜ່ໃຫ້ກວ້າງຂວາງ ເພື່ອເຮັດໃຫ້ພະພຸດທະສາສະໜາຈີລັງຢັ້ງຢືນ ແລະ ຄຽງຄູ່ກັບຊາດລາວຕະຫຼອດໄປ. ຈາກນັ້ນ ພະອາຈານໃຫຍ່ ມະຫາເວດ ມະເສໄນ ກໍໄດ້ເມດຕາກ່າວເປີດງານສະຫຼອງພະໄຕປິດົກລາວ ພ້ອມທັງມີຄຳເຫັນວ່າ ພະໄຕປິດົກແມ່ນຄຳພີທີ່ຊົງຄຸນຄ່າ ແລະ ສຳຄັນທີ່ສຸດໃນທາງພຸດທະສາສະໜາກວ່າ 2,000 ປາຍປີ. ໃນນັ້ນບັນຈຸຄຳສອນຂອງພະສຳມາສຳພຸດທະເຈົ້າ ເບື້ອງຕົ້ນເອີ້ນວ່າ ພະທຳວິໄນ ທີ່ພະພຸດທະເຈົ້າຕັດສະເທດສະໜາບັນຍັດແກ່ຄົນ ແລະ ເທວະດາທັງຫຼາຍ ຕັ້ງແຕ່ຊົງຕັດສະຮູ້ມາຈົນເຖິງປະລິນິບພານ. ໃນນາມປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕາງໜ້າພຸດທະສາສະນິກະຊົນລາວໃນທົ່ວປະເທດ ແລະ ໃນນາມສ່ວນຕົວ ຂໍສະແດງຄວາມຊື່ນຊົມຄະນະຈັດທຳພະໄຕປິດົກສະບັບນີ້ ທີ່ມີຄວາມບາກບັ່ນ ອ ອຸດສາຫາພະຍາຍາມ ເສຍສະຫຼະເຫື່ອແຮງ ແລະ ສະຕິປັນຍາອັນສູງສົ່ງເຂົ້າໃນວຽກງານຄັ້ງນີ້ອອກມາໄດ້ຢ່າງໜ້າພາກພູມໃຈ. ຂໍອະນຸໂມທະນາພຸດທະສາສະນິກະຊົນ, ໂດຍສະເພາະການຈັດຕັ້ງພາກລັດທີ່ໃຫ້ການອຸປະຖຳ ແລະ ຄອຍອຳນວຍຄວາມສະດວກທຸກປະການ. ຫວັງຢ່າງຍິ່ງວ່າການຈັດພິມພະໄຕປິດົກສະບັບພາສາລາວໃນຄັ້ງນີ້ ຈະເປັນການເປີດສັກກະລາດໃໝ່ໃຫ້ແກ່ການຈັດຕັ້ງພາກລັດ ແລະ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືພຸດທະສາສະນິກະຊົນລາວບັນດາເຜົ່າ ໃນການເອກອ້າງທະນົງໃຈຕໍ່ຊາວໂລກ ແລະ ເພື່ອຄວາມຈະເລີນຮຸ່ງເຮືອງຂອງພະພຸດທະສາສະໜາໃນດິນແດນສາທາລະນະລັດປະຊາທິປະໄຕປະຊາຊົນລາວສືບຕໍ່ໄປ. ໂດຍການສະເຫຼີມສະຫຼອງປຶ້ມພະໄຕປິດົກລາວຄັ້ງນີ້ ແມ່ນມີຫຼາກຫຼາຍກິດຈະກຳທາງພະພຸດທະສາສະໜາ, ໂດຍສະເພາະພິທີສູດພະໄຕປິດົກ, ຍົກຍອດສໍຟ້າໃສ່ອາຄານປະທານສົງ, ພິທີເຖລາພິເສກຫົດສົງ ແລະ ອື່ນໆ, ສືບຕໍ່ຈົນໄປເຖິງວັນທີ 31 ມັງກອນຈຶ່ງຈະສຳເລັດ. ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ໃຫ້ຮູ້ວ່າ ຕະຫຼອດໄລຍະ 1 ປີຜ່ານມາ, ພະນັກງານລັດຖະກອນທົ່ວຂະແໜງການ, ນັບທັງສູນກາງ ແລະ ທ້ອງຖິ່ນ, ຍັງມີແນວຄິດການເມືອງທີ່ອຸ່ນອຽງທຸ່ນທ່ຽງ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ມີຄວາມສາມັກຄີເປັນເອກະພາບຢ່າງໜັກແໜ້ນ. ຜ່ານການຈັດຕັ້ງຜັນຂະຫຍາຍບັນດາມະຕິ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ ສາມາດໄດ້ຜົນສຳເລັດທີ່ເປັນຮູບປະທຳໃນຫຼາຍດ້ານ, ໂດຍສະເພາະແມ່ນການປັບປຸງບັນດາກົດໝາຍ ແລະ ນິຕິກຳໃຕ້ກົດໝາຍ ໃຫ້ສອດຄ່ອງກັບຍຸກສະໄໝ, ການຍົກລະດັບສະພາບແວດລ້ອມໃນສະຖານທີ່ເຮັດວຽກໃຫ້ດີຂຶ້ນ ເພື່ອສ້າງແຮງຈູງໃຈໃຫ້ແຮງງານລາວເຂົ້າສູ່ລະບົບການຈ້າງງານພາຍໃນເພີ່ມຂຶ້ນຢ່າງເຫັນໄດ້ຊັດ. ພ້ອມນັ້ນ, ການປັບປຸງກົງຈັກການຈັດຕັ້ງໃຫ້ກະທັດຮັດ ແລະ ມີປະສິດທິພາບຕາມທິດ ຜູ້ໜຶ່ງຮັບຜິດຊອບຫຼາຍວຽກ ກໍແມ່ນບາດກ້າວສຳຄັນທີ່ເຮັດໃຫ້ຂະແໜງແຮງງານ ແລະ ສະຫວັດດີການສັງຄົມມີຄວາມແຂງແຮງ ແລະ ພ້ອມທີ່ຈະກ້າວໄປສູ່ການບັນລຸຄາດໝາຍສູ້ຊົນປີ 2025 ຢ່າງສະຫງ່າງາມ. ໃນປີ 2025 ທີ່ຜ່ານມາ, ກະຊວງແຮງງານ ແລະ ສະຫວັດດີການສັງຄົມ ແມ່ນໄດ້ສຸມໃສ່ຜັນຂະຫຍາຍມະຕິຂອງສະພາແຫ່ງຊາດ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ທ້າຍສະໄໝ ດ້ວຍຄວາມຮັບຜິດຊອບສູງ. ພວກເຮົາສາມາດຈະໄດ້ຜົນສຳເລັດໃນຫ້າເປົ້າໝາຍຈຸດສຸມດັ່ງນີ້: ໜຶ່ງ, ການພັດທະນາທາງດ້ານສີມືແຮງງານ ແລະ ວຽກເຮັດງານທຳ ແມ່ນບາດກ້າວທຸກທະລຸທີ່ພວກເຮົາສາມາດພັດທະນາສີມືແຮງງານໃໝ່ໄດ້ທັງໝົດ 200,000 ກວ່າຄົນ, ເຊິ່ງລື່ນແຜນການທີ່ກຳນົດໄວ້. ໃນນັ້ນ, ໃນຂະແໜງການບໍລິການ ແມ່ນຈຸດສຸມຫຼັກທີ່ມີແຮງງານໄດ້ຮັບການພັດທະນາທາງດ້ານສີມືແຮງງານການບໍລິການເຖິງ 100,000 ກວ່າຄົນ, ຍິງ 72,000 ກວ່າຄົນ. ຂະແໜງການອຸດສາຫະກຳບັນລຸໄດ້ 62,000 ຄົນ, ຍິງ 19,000 ຄົນ. ຂະແໜງການກະສິກຳບັນລຸໄດ້ 42,000 ຄົນ, ຍິງ 17,000 ກວ່າຄົນ. ຄວາມສຳເລັດທີ່ສຳຄັນທີ່ສຸດກໍແມ່ນການຫັນເອົາຫົວໜ່ວຍແຮງງານເປັນສູນຝຶກ, ເຊິ່ງພວກເຮົາຊຸກຍູ້ໃຫ້ພາກສ່ວນທຸລະກິດພັດທະນາແຮງງານຂອງຕົນເອງໄດ້ເຖິງ 200,000 ກວ່າຄົນ, ເຊິ່ງລື່ນຄາດໝາຍທີ່ວາງໄວ້ເຖິງສາມເທົ່າຕົວ. ນັ້ນແມ່ນຕົວຊີ້ວັດທີ່ພາກທຸລະກິດມີຄວາມເຊື່ອໝັ້ນ ແລະ ໃຫ້ຄວາມຮ່ວມມືກັບພາກລັດພວກເຮົາຢ່າງກົມກຽວ. ສອງ, ການຍົກລະດັບທາງດ້ານມາດຕະຖານ ແລະ ການແຂ່ງຂັນ. ການຝຶກອົບຮົມແບບເຄື່ອນທີ່ເຂົ້າເຖິງຊຸມຊົນປະມານ 500 ກວ່າຄົນ, ໃນນັ້ນສຸມໃສ່ສ້າງອາຊີບໃຫ້ແກ່ປະຊາຊົນໃນເຂດຫ່າງໄກສອກຫຼີກ. ການທົດສອບສີມືແຮງງານ, ພວກເຮົາໄດ້ທົດສອບ ແລະ ຢັ້ງຢືນສີມືແຮງງານຢູ່ໃນຫົວໜ່ວຍທຸລະກິດໄດ້ເກືອບ 500 ກວ່າຄົນ, ໃນນັ້ນເນັ້ນໃສ່ຂະແໜງການອຸດສາຫະກຳ. ເວທີສາກົນ, ການສົ່ງນັກແຂ່ງຂັນເຂົ້າຮ່ວມ WorldSkills ອາຊຽນ ຄັ້ງທີ 14 ໃນຫ້າສາຂາອາຊີບ, ເຊິ່ງມີຊ່າງໄຟຟ້າ, ຊ່າງໄມ້, ໄອທີ, ກຣາຟິກ ແລະ ການໂຮງແຮມ, ແມ່ນບາດກ້າວສຳຄັນໃນການວັດແທກລະດັບສີມືແຮງງານກັບພາກພື້ນ ເພື່ອມານຳໃຊ້ປັບປຸງຄຸນນະພາບສະພາບການຝຶກໃນປີ 2026. ຜົນສຳເລັດອັນພົ້ນເດັ່ນກໍແມ່ນການຊຸກຍູ້ໃຫ້ຫົວໜ່ວຍແຮງງານເປັນເຈົ້າການໃນການຝຶກອົບຮົມສີມືແຮງງານເອງໄດ້ເຖິງ 200,000 ກວ່າຄົນ. ການທົດສອບສີມືໄດ້ຮັບການດຳເນີນການທົດສອບຕາມມາດຕະຖານ ທີ່ໃຫ້ແຮງງານປະມານ 500 ກວ່າຄົນ ແລະ ໄດ້ສົມທົບການແຂ່ງຂັນສີມືແຮງງານເຂົ້າໃນເວທີອາຊຽນຄັ້ງທີ 14 ປະເທດຟີລິບປິນ ໃນຫ້າສາຂາ ເພື່ອມີການຖອດຖອນ ແລະ ມີການພັດທະນາເຂົ້າສູ່ໃນລະດັບສາກົນ. ເປົ້າໝາຍກໍເພື່ອເຮັດໃຫ້ແຮງງານມີວຽກເຮັດງານທຳໝັ້ນທ່ຽງ, ມີລາຍໄດ້ສູງຂຶ້ນ ແລະ ໄດ້ຮັບການປົກປ້ອງສິດ ແລະ ຜົນປະໂຫຍດຕາມກົດໝາຍ ບົນພື້ນຖານການຮ່ວມມືສາກົນສາມຝ່າຍ. ການຈັດຫາງານໄດ້ສຳເລັດການຮັບຮອງແຜນຍຸດທະສາດການພັດທະນາລະບົບຂໍ້ມູນຂ່າວສານຕະຫຼາດແຮງງານແຫ່ງຊາດ ຮອດປີ 2035. ເພື່ອໃຫ້ການບໍລິຫານລັດມີຄວາມສັກສິດ, ພວກເຮົາໄດ້ປັບປຸງ ແລະ ສ້າງນິຕິກຳໃຕ້ກົດໝາຍຫຼາຍສະບັບ, ພ້ອມທັງຍົກລະດັບວຽກງານແຜນການ ແລະ ການຮ່ວມມືສາກົນ, ເພື່ອຍາດແຍ່ງເອົາການສະໜັບສະໜູນ ແລະ ເຕັກນິກວິທະຍາສາດໃໝ່ໆ ມາພັດທະນາຂະແໜງແຮງງານ ແລະ ສະຫວັດດີການສັງຄົມ ໃຫ້ເຕີບໃຫຍ່ເຂັ້ມແຂງ. ຜົນສຳເລັດທັງໝົດນີ້ ແມ່ນໝາກຜົນຂອງການຊີ້ນຳນຳພາຢ່າງໃກ້ຊິດຕິດແທດ ແລະ ຄວາມສາມັກຄີເປັນຈິດໜຶ່ງໃຈດຽວຂອງພະນັກງານທົ່ວຂະແໜງການ. ໃນປີຕໍ່ໄປ, ພວກເຮົາຈະສືບຕໍ່ສູ້ຊົນແກ້ໄຂຈຸດອ່ອນ ແລະ ຍົກລະດັບການບໍລິການລັດໃຫ້ທັນສະໄໝ ເພື່ອຮັບໃຊ້ປະຊາຊົນໃຫ້ດີກວ່າເກົ່າ. ສືບຕໍ່ໃນການປັບປຸງລະບົບການບໍລິຫານໃຫ້ທັນສະໄໝ ແລະ ຮັບໃຊ້ສັງຄົມຢ່າງແທ້ຈິງ, ເພື່ອເຮັດໃຫ້ກຳລັງແຮງງານລາວມີລາຍໄດ້ທີ່ໝັ້ນຄົງ ແລະ ຄຸນນະພາບຊີວິດດີຂຶ້ນເລື້ອຍໆ. ພິທີປິດງານດັ່ງກ່າວ ຈັດຂຶ້ນໃນຕອນແລງວັນທີ 26 ມັງກອນ 2026 ທີ່ສະໜາມກິລາ 80 ພັນສາ ນະຄອນລາຊະສີມາ ປະເທດໄທ, ພາຍຫຼັງດຳເນີນມາແຕ່ວັນທີ 20 ມັງກອນຜ່ານມາ. ໂອກາດດັ່ງກ່າວ, ຮ້ອຍໂທ ນາຍຍະນົກ ພິລົມພັກດີ ປະທານຄະນະກຳມະການພາລາເກມປີກແຫ່ງປະເທດໄທ ຍັງໄດ້ເຂົ້າຮ່ວມໃນການມອບທຸງອາຊຽນພາລາເກມໃຫ້ແກ່ປະເທດມາເລເຊຍ ຮັບກຽດເປັນເຈົ້າພາບໃນຄັ້ງຕໍ່ໄປ ຈະໄດ້ຈັດຂຶ້ນໃນເດືອນຕຸລາ 2027. ຕາງໜ້າຝ່າຍລາວເຂົ້າຮ່ວມມີທ່ານນາງ ຄັນທະລີ ສິລິພົງພັນ ປະທານຄະນະກຳມະການພາລາແລມປິກແຫ່ງຊາດລາວ. ໃນພິທີປິດງານກິລາດັ່ງກ່າວ, ຖືທຸງຊາດລາວນຳຂະບວນເດີນສວນສະໜາມຂອງທ້າວ ສະເຫຼີມໄຊ ໄຊຍະສິດ ນັກກິລາຟັນດາບຄົນພິການທີມຊາດລາວ ຜູ້ສ້າງຜົນງານຄວ້າຫຼຽນຄຳ ແລະ ຫຼຽນທອງປະຫວັດສາດໃນອາຊຽນພາລາເກມ 2025 ໂດຍມີທ່ານ ລັດຖະໄຊ ອິນທະວົງ ຮອງຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ, ທັງເປັນຮອງຄະນະນຳພາທັບນັກກິລາຄົນພິການລາວ, ນຳຄະນະນັກກິລາລາວກ້າວເຂົ້າສູ່ສະໜາມ. ການແຂ່ງຂັນກິລາຄົນພິການອາຊຽນຄັ້ງທີ 13 ປີນີ້ ມີນັກກິລາຈາກ 10 ຊາດອາຊຽນເຂົ້າຮ່ວມ 1,166 ຄົນ. ໃນນັ້ນບໍ່ມີພຽງແຕ່ປະເທດກຳປູເຈຍທີ່ຂໍຖອນຕົວ ແລະ ມີການຊິງໄຊຫຼຽນຄຳທັງໝົດ 493 ຫຼຽນຈາກ 19 ປະເພດກິລາ ແລະ ມີການສາທິດກິລາສອງປະເພດຄື ກິລາອີສະປອດ ແລະ ແລ່ນບານສະເພາະ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສົ່ງນັກກິລາເຂົ້າຮ່ວມທັງໝົດ 160 ກວ່າຄົນຈາກ 12 ປະເພດກິລາ. ຜ່ານການແຂ່ງຂັນ, ຜົນປາກົດວ່າເຈົ້າຫຼຽນຄຳເປັນຂອງເຈົ້າພາບໄທ, ຍາດໄດ້ 175 ຫຼຽນຄຳ, 155 ຫຼຽນເງິນ ແລະ 157 ຫຼຽນທອງ. ອັນດັບທີສອງ ອິນໂດເນເຊຍ ຍາດໄດ້ 135 ຫຼຽນຄຳ, 143 ຫຼຽນເງິນ ແລະ 114 ຫຼຽນທອງ. ອັນດັບທີສາມ ມາເລເຊຍ ຍາດໄດ້ 64 ຫຼຽນຄຳ, 64 ຫຼຽນເງິນ ແລະ 73 ຫຼຽນທອງ. ທີສີ່ ຟີລິບປິນ ຍາດໄດ້ 45 ຫຼຽນຄຳ, 37 ຫຼຽນເງິນ ແລະ 52 ຫຼຽນທອງ. ທີຫ້າ ຫວຽດນາມ ຍາດໄດ້ 38 ຫຼຽນຄຳ, 48 ຫຼຽນເງິນ ແລະ 58 ຫຼຽນທອງ. ສ່ວນອັນດັບທີຫົກ ມຽນມາ ຍາດໄດ້ 20 ຫຼຽນຄຳ, 17 ຫຼຽນເງິນ ແລະ 20 ຫຼຽນທອງ. ທີເຈັດ ສິງກະໂປ ຍາດໄດ້ 13 ຫຼຽນຄຳ, ເຈັດຫຼຽນເງິນ ແລະ ເກົ້າຫຼຽນທອງ. ທີແປດ ຕີມໍເລສເຕ ຍາດໄດ້ສາມຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ. ອັນດັບທີເກົ້າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍາດໄດ້ສອງຫຼຽນຄຳ, ຫ້າຫຼຽນເງິນ ແລະ 11 ຫຼຽນທອງ ແລະ ອັນດັບທີ 10 ບຣູໄນ ຍາດໄດ້ໜຶ່ງຫຼຽນຄຳ, ສາມຫຼຽນເງິນ ແລະ ພິທີໄດ້ຈັດຂຶ້ນໃນວັນທີ 28 ມັງກອນ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສີລິລາດ ທົງສິນທອງເພັງ ຮອງເລຂາຄະນະບໍລິຫານງານພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ, ທ່ານນາງ ສຸມາລີ ທຳມະວົງ ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນນັ້ນໄດ້ສຳເລັດການກວດກາປະເມີນຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ໄດ້ນຳ ຳພາປັບປຸງການບໍລິຫານຄຸ້ມຄອງເງິນກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ອອກໜັງສືແຈ້ງການເຖິງສະຫະພັນກຳມະບານພະແນກການ, ກຳມະບານຮາກຖານ ກ່ຽວກັບການປັບປຸງການຈັດຕັ້ງ ພາຍຫຼັງການຈັດຕັ້ງພາກລັດກ່ຽວຂ້ອງໄດ້ມີການໂອນໂຮມເຂົ້າກັນ, ອະນຸມັດສ້າງຕັ້ງກຳມະບານຮາກຖານພາກເອກະຊົນສອງພາກສ່ວນ, ຮັບສະມາຊິກກຳມະບານໃໝ່ 42 ສະຫາຍ ແລະ ອື່ນໆ. ຈາກນັ້ນ, ຕາງໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ເລກທີ 31/ຄປພນວ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍສະຫາຍນາງ ສຸມາລີ ທຳມະວົງ ກຳມະການປະຈຳພັກນະຄອນຫຼວງວຽງຈັນ, ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄປຮັບໜ້າທີ່ໃໝ່ຢູ່ເມືອງຈັນທະບູລີ ແລະ ຜ່ານມະຕິຂອງຄະນະປະຈຳພັກນະຄອນຫຼວງວຽງຈັນ ລົງວັນທີ 23 ມັງກອນ 2026 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງສະຫາຍນາງ ໂຄຕະມິນ ພົງຍາຫາກ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ເປັນປະທານສະຫະພັນກຳມະບານນະຄອນຫຼວງວຽງຈັນ ພ້ອມທັງເປັນເລຂາໜ່ວຍພັກຮາກຖານສະຫະພັນກຳມະບານນະຄອນຫຼວງວຽງຈັນ. ໃນພິທີຍັງໄດ້ມອບມະຕິຕົກລົງ ແລະ ເຊັນບົດບັນທຶກມອບຮັບໜ້າທີ່ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ໂອກາດນີ້, ສະຫາຍ ສິລິລາດ ທົງສິນທອງເພັງ ໄດ້ມີຄຳເຫັນຕໍ່ພິທີວ່າ, ການປັບປຸງ ແລະ ຍົກຍ້າຍຄວາມຮັບຜິດຊອບຂອງການນຳຂັ້ນນະຄອນຫຼວງວຽງຈັນໃນຄັ້ງນີ້ ຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກ. ສະນັ້ນ, ຮຽກຮ້ອງໃຫ້ພວກສະຫາຍຕ້ອງເອົາໃຈໃສ່ບັນຫາຈຳນວນໜຶ່ງເຊັ່ນ ເພີ່ມທະວີເຮັດວຽກງານສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ, ຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານໃຫ້ເປັນລະບົບທີ່ເຂັ້ມແຂງ, ເປັນເຈົ້າການໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານຕາມກົດໝາຍ, ເປັນເຈົ້າການຈັດຕັ້ງປະຕິບັດການປະເມີນຜົນເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ ຢູ່ບັນດາສະຫະພັນກຳມະບານພະແນກການເມືອງ ແລະ ກຳມະບານຮາກຖານ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ມັງກອນ 2026 ຢູ່ທີ່ສະໂມສອນຂອງແຂວງ, ໃຫ້ກຽດເຂົ້າຮ່ວມຂອງປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ການນຳຈາກສູນກາງ, ການນຳຂັ້ນແຂວງ, ອະດີດການນຳແຂວງ, ສອງກອງບັນຊາການ ຕະຫຼອດຮອດພະນັກງານຫຼັກແຫຼ່ງຂອງແຂວງ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ວຽງສະຫວັດ ສີພັນດອນ ເລຂາຄະນະບໍລິຫານງານພັກແຂວງ ແຂວງຫຼວງນ້ຳທາ ໄດ້ຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານໃນໄລຍະທີ່ຜ່ານມາ. ຜ່ານການຈັດຕັ້ງປະຕິບັດຕົວຈິງໄລຍະທີ່ຜ່ານມາ ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຫຼາຍດ້ານ ເປັນຕົ້ນແມ່ນ ບັນຫາທາງດ້ານເສດຖະກິດ, ພະຍາດລະບາດ, ໄພທຳມະຊາດ ແລະ ຄວາມຫຍຸ້ງຍາກອື່ນໆ. ຄະນະບໍລິຫານງານພັກແຂວງສະໄໝທີ 8 ແລະ ສະໄໝທີ 9 ໄດ້ຕັດສິນໃຈຜ່ານຜ່າຫາວິທີແກ້ໄຂ ແລະ ຫາທຶນຮອນມາສ້າງສາພັດທະນາໃຫ້ມີການຫັນປ່ຽນດີຂຶ້ນ ແລະ ໄດ້ເອົາໃຈໃສ່ແກ້ໄຂໄພພິບັດນ້ຳຖ້ວມແຂວງຫຼວງນ້ຳທາປີ 2024. ໄດ້ຖືເອົາວຽກງານການກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນ ສີ່ຄາດໝາຍ ຕິດພັນກັບວຽກງານພັດທະນາຊົນນະບົດຮອບດ້ານ ແລະ ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ເກີນແຜນ 3 ປີຕໍ່ເນື່ອງ. ໃນນາມສ່ວນຕົວ ແລະ ຄອບຄົວ ໄດ້ສຸມສະຕິປັນຍາເຫື່ອແຮງເຂົ້າໃນການພັດທະນາແຂວງຫຼວງນ້ຳທາ, ປຸກລະດົມທຸກພາກສ່ວນ ປະກອບສ່ວນໃນການພັດທະນາແຂວງຢ່າງຕັ້ງໜ້າ, ເປັນຕົ້ນແມ່ນການສະໜອງງົວໃຫ້ແກ່ປະຊາຊົນລ້ຽງ, ບູລະນະປະຕິສັງຂອນວັດວາອາຮາມ, ປູກຕົ້ນໄມ້ປະດັບຢູ່ເສັ້ນທາງພາຍໃນເທດສະບານແຂວງ ແລະ ສ້າງຕັ້ງມູນນິທິລາດຫຍ້າເພື່ອຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍຜູ້ດ້ອຍໂອກາດ ແລະ ຫຼາຍໜ້າວຽກທີ່ພົ້ນເດັ່ນ. ຂໍມອບໜ້າທີ່ວຽກງານທີ່ຕົນເອງໄດ້ດຳເນີນມາເປັນເວລາ 3 ປີ ໃຫ້ກັບພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫຼວງນ້ຳທາຜູ້ໃໝ່ ເພື່ອຊີ້ນຳນຳພາສ້າງສາພັດທະນາແຂວງຫຼວງນ້ຳທາໃຫ້ຈະເລີນຮຸ່ງເຮືອງ. ພ້ອມກັນນັ້ນ, ໃນພິທີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການອະນຸມັດໃຫ້ການນຳຂັ້ນສູງອອກຮັບການອຸດໜູນບຳນານ. ກົມການເມືອງສູນກາງພັກຕົກລົງໃຫ້ສະຫາຍ ວຽງສະຫວັດ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫຼວງນ້ຳທາ ອອກພັກການຮັບອຸດໜູນບຳນານ. ຜ່ານຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍການນຳຂັ້ນສູງໄປຮັບໜ້າທີ່ໃໝ່, ໂດຍຍົກຍ້າຍພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄປຮັບໜ້າທີ່ໃໝ່ຢູ່ແຂວງຫຼວງນ້ຳທາ. ຜ່ານມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກແຂວງຫຼວງນ້ຳທາ, ກົມການເມືອງສູນກາງພັກຕົກລົງແ ຕ່ງຕັ້ງພົນໂທ ຄຳກິ່ງ ຜຸຍລາມະນີວົງ ກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກແຂວງ ແລະ ໄດ້ມອບມະຕິຕົກລົງຂອງກົມການເມືອງສູນກາງພັກ ໃຫ້ສະຫາຍເລຂາພັກແຂວງຫຼວງນ້ຳທາຜູ້ເກົ່າ ແລະ ຜູ້ໃໝ່ ພ້ອມທັງເຊັນບົດບັນທຶກມອບຮັບໜ້າທີ່ຮ່ວມກັນ. ພິທີຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເປັນປະທານຮ່ວມຂອງທ່ານນາງ ພິນລາວັນ ວົງບຸຜາ ຮອງເລຂາພັກເມືອງຈັນທະບູລີ, ທ່ານ ສີວຽງທອງ ສໍພາບມີໄຊ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ, ມີບັນດາຄະນະນຳເມືອງ, ບັນດາຫົວໜ້າຄະນະຫ້ອງການອ້ອມຂ້າງເມືອງ, ເລຂາພັກບ້ານ, ນາຍບ້ານ, ຮອງນາຍບ້ານ ແລະ ນັກສຳມະນາກອນເຂົ້າຮ່ວມ. ທ່ານ ເພັດສະໝອນ ສົງຄຳຈັນ ຫົວໜ້າຫ້ອງການຍຸຕິທຳເມືອງຈັນທະບູລີ ຂຶ້ນຜ່ານບົດສະຫຼຸບວຽກງານການປິດຝຶກອົບຮົມກົດໝາຍລະບົບ 45 ວັນ ຊຸດທີ 4 ປະຈຳປີ 2025 ຂອງເມືອງຈັນທະບູລີ ແມ່ນໄດ້ປະຕິບັດຕາມແຜນການ ແລະ ໂຄງການທີ່ໄດ້ກຳນົດໄວ້ ໃຫ້ສຳເລັດຕາມແຜນທີ່ກຳນົດໄວ້. ຫ້ອງການຍຸຕິທຳໄດ້ອອກແຈ້ງການເຖິງອົງການປົກຄອງບ້ານ, ຫ້ອງການອ້ອມຂ້າງເມືອງ ເພື່ອຄັດເລືອກເອົາບຸກຄະລາກອນທີ່ເປັນເປົ້າໝາຍຈະເຂົ້າຮຽນກົດໝາຍລະບົບ 45 ວັນ, ໂດຍສະເພາະແມ່ນເລຂາພັກບ້ານ, ນາຍບ້ານ, ຜູ້ເຮັດວຽກງານກັບອົງການຈັດຕັ້ງຂອງບ້ານ ແລະ ພະນັກງານຂອງເມືອງຈຳນວນໜຶ່ງທີ່ຈະເຂົ້າຮຽນ, ແລ້ວສົ່ງລາຍຊື່ໃຫ້ຫ້ອງການຍຸຕິທຳເມືອງ. ມີບຸກຄະລາກອນເຂົ້າຝຶກອົບຮົມທັງໝົດ 28 ທ່ານ, ຍິງ 12 ທ່ານ. ການຝຶກອົບຮົມກົດໝາຍລະບົບ 45 ວັນ ປະກອບມີ 34 ວິຊາ, ມີ 25.5 ໜ່ວຍກິດ, ມີ 360 ຊົ່ວໂມງ ເທົ່າກັບ 45 ວັນ. ຈາກນັ້ນ, ທ່ານຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ ໄດ້ກ່າວຍ້ອງຍໍຊົມເຊີຍຄະນະຮັບຜິດຊອບ, ຄູອາຈານຂຶ້ນຫ້ອງສອນ, ຫ້ອງການອ້ອມຂ້າງເມືອງ, ການຈັດຕັ້ງບ້ານ ແລະ ນັກສຳມະນາກອນ ທີ່ມີຄວາມຕັດສິນໃຈສູງ, ເສຍສະຫຼະເວລາອັນມີຄຸນຄ່າ ເຂົ້າຮ່ວມການຝຶກອົບຮົມກົດໝາຍລະບົບ 45 ວັນ ຈົນສຳເລັດ ແລະ ຈົ່ງພ້ອມກັນນຳເອົາຄວາມຮູ້ຄວາມສາມາດທີ່ຕົນໄດ້ຮຽນມາ ໄປຈັດຕັ້ງຜັນຂະຫຍາຍເປັນສື່ໂຄສະນາເຜີຍແຜ່ກົດໝາຍ ໃຫ້ພໍ່ແມ່ປະຊາຊົນໃນທ້ອງຖິ່ນຮາກຖານບ້ານ, ເຮັດໃຫ້ອົງການປົກຄອງບ້ານ ແລະ ຄະນະໜ່ວຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານມີຄວາມເຂັ້ມແຂງຕາມພາລະບົດບາດ ແລະ ເຂົ້າສູ່ລະບົບກົດໝາຍເທື່ອລະກ້າວ, ເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ ແລະ ກາຍເປັນຄອບຄົວ ແລະ ບ້ານແບບຢ່າງ. ຊຸດທີ 5. ພິທີໄດ້ຈັດຂຶ້ນໃນວັນທີ 27 ມັງກອນ 2026 ໂດຍການເປັນປະທານຂອງສະຫາຍ ວາລິຍະ ສີຈັນທອງທິບ ເລຂາຄະນະບໍລິຫານງານພັກນະຄອນໄກສອນ ພົມວິຫານ, ມີຮອງເລຂາພັກນະຄອນ, ບັນດາທ່ານຄະນະປະຈຳພັກນະຄອນ, ກຳມະການພັກນະຄອນ, ຫົວໜ້າຫ້ອງການ, ຮອງຫົວໜ້າ, ຕະຫຼອດຮອດພະນັກງານລັດຖະກອນອ້ອມຂ້າງນະຄອນເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ພ້ອມກັນຮັບຟັງ ແລະ ເຊື່ອມຊຶມເອກະສານທີ່ສຳຄັນຕ່າງໆ ເປັນຕົ້ນແມ່ນເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ບົນພື້ນຖານດັ່ງກ່າວ, ເຮັດໃຫ້ຜູ້ມີສິດເລືອກຕັ້ງມີຄວາມຕື່ນຕົວສະໝັກໃຈໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນຕາມລະບຽບກ່ຽວກັບການເລືອກຕັ້ງ, ເສີມຂະຫຍາຍຢ່າງແຂງແຮງການປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະຜູ້ມີສິດປ່ອນບັດເລືອກຕັ້ງໃຫ້ຖືກຕ້ອງ ແລະ ຄົບຖ້ວນຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ເພື່ອປະກອບສ່ວນຢ່າງສົມກຽດເຂົ້າໃນການປັບປຸງບູລະນະລະບົບອົງການອຳນາດແຫ່ງລັດຂັ້ນຕ່າງໆ ໃຫ້ມີຄວາມເຂັ້ມແຂງໜັກແໜ້ນ, ເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ເປັນຕົ້ນປັບປຸງກົງຈັກການຈັດຕັ້ງ ແລະ ເຄື່ອນໄຫວປະຕິບັດພາລະບົດບາດສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃຫ້ມີຄຸນນະພາບ ແລະ ປະສິດທິຜົນສູງຂຶ້ນກວ່າເກົ່າ. ຮັບປະກັນການເລືອກຕັ້ງໃຫ້ໄດ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຕະຖານ, ເງື່ອນໄຂຄົບຖ້ວນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ໃນໂອກາດນີ້, ສະຫາຍເລຂາພັກນະຄອນໄກສອນ ພົມວິຫານ ຍັງໄດ້ຮຽກຮ້ອງມາຍັງຄະນະບໍລິຫານງານພັກນະຄອນ ກໍຄືບັນດາອະນຸກຳມະການທຸກຂັ້ນ ໃຫ້ເອົາໃຈໃສ່ຄົ້ນຄວ້າເຊື່ອມຊຶມ ແລະ ກຳແໜ້ນເນື້ອໃນເອກະສານຕ່າງໆ ເພື່ອນຳໄປຈັດຕັ້ງຜັນຂະຫຍາຍໃຫ້ກັບພໍ່ແມ່ປະຊາຊົນ ກໍຄືຜູ້ມີສິດເລືອກຕັ້ງຢູ່ຮາກຖານບ້ານ ໃຫ້ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ກວ້າງຂວາງ, ແນໃສ່ເຮັດໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້ ຄື ຜູ້ມີສິດໄປປ່ອນບັດເລືອກຕັ້ງຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດເລືອກຕັ້ງຖືກຕ້ອງຕາມລະບຽບກົດໝາຍເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ, ນຳພາວຽກງານປ່ອນບັດເລືອກຕັ້ງໃຫ້ໄດ້ຮັບປ ປະກັນຄວາມໂປ່ງໃສ ແລະ ສຳເລັດຕາມກຳນົດເວລາ 100%.